ບ່າວບາງກະຢາກຮູ້ຈັກຄືກັນ ພໍ່ແມ່ພີ່ນ້ອງ. ນີ້ ບ່ອນນີ້ນີ້ເນາະ ບ່ອນນີ້ນີ້ ຜູ້ໃດຮູ້ແດ່ເນາະ? ແຕ່ບ່າວບາງຮູ້ຈັກແຕ່ວ່າຢູ່ປະເທດໄທ ແຕ່ບ່າວບາງບໍ່ຮູ້ວ່າຢູ່ຈັງຫວັດໃດ ແລ້ວກະແຂວງໃດ. ສວຍງາມຫຼາຍ ພໍ່ແມ່ພີ່ນ້ອງເນາະ. ຄລິບນີ້ບ່າວບາງກະຢາກພາພໍ່ແມ່ພີ່ນ້ອງມາເບິ່ງຄວາມສວຍງາມເນາະ ຂອງປະເທດໄທອີກມຸມໜຶ່ງເນາະ. ກະໜ້າຈະເປັນແຫຼ່ງທ່ອງທ່ຽວແຫຼະ ເພາະວ່າຄົນຫຼາຍໆ ພໍ່ແມ່ພີ່ນ້ອງເອີຍເນາະ. ບ່າວບາງເຫັນແລ້ວກະດີມົກດີໃຈເນາະ ເຫັນແລ້ວກະຊື່ນໃຈ ພໍ່ແມ່ພີ່ນ້ອງເນາະ. ເຫັນແລ້ວກະເປັນໜ້າທີ່ວ່າແບບຢາກໄປທ່ຽວ ພໍ່ແມ່ພີ່ນ້ອງ. ສະຫວັດດີຄັບ ສະບາຍດີ ແລ້ວກະສະຫວັດດີ FC ທີ່ຢູ່ປະເທດໄທ ແລ້ວກະຢູ່ຕ່າງປະເທດນຳເນາະ. ມື້ນີ້ກະບ່າວບາງກະເຫັນຄວາມສວຍງາມຂອງປະເທດໄທ ແລ້ວກະຢາກເອົາມາຝາກພໍ່ແມ່ພີ່ນ້ອງເນາະ ຄອມເມັນ ຫຼືວ່າບອກບ່າວບາງແດ່ເນາະ ວ່າຢູ່ຈັງຫວັດໃດ. ເປັນສິ່ງທີ່ສວຍງາມຫຼາຍ ພໍ່ແມ່ພີ່ນ້ອງ. ກະຄືໜ້າຈະເປັນແຫຼ່ງທ່ອງທ່ຽວເນາະ ກະແນມໄປກະຂຽວໆຢູ່ ນີ້ຄືນ້ຳບໍ? ໜ້າຈະຢູ່ແຖວທະເລບໍ ຫຼືອີ່ຫຍັງຈັກຢ່າງນີ້ແຫຼະເນາະ ເບິ່ງຈາກວິດີໂອແລ້ວນະ ພໍ່ແມ່ພີ່ນ້ອງນີ້. ກະຄືເບິ່ງຈາກວິດີໂອແລ້ວກະສວຍງາມຫຼາຍ ພໍ່ແມ່ພີ່ນ້ອງ. ເປັນມຸມທີ່ວ່າວົງວຽນເນາະ ວົງວຽນ ແລ້ວກະມີລົດແລ່ນເຂົ້າແລ່ນອອກນະ. ໂອ້ ສວຍງາມຫຼາຍ. ເບິ່ງຈາກການຈັດສັນຂອງເພິ່ນເນາະ ຈັດສັນບ່ອນລົດບ່ອນອີ່ຫຍັງກະເປັນລະບຽບ ພໍ່ແມ່ພີ່ນ້ອງເນາະ ເປັນລະບຽບຈົບງາມຫຼາຍ. ກະຕົ້ນພ້າວນີ້ ໂອ້ຍ ຫຼາຍແຮງ ພໍ່ແມ່ພີ່ນ້ອງເນາະ. ຊິມີໝາກພ້າວຢູ່ບໍ່ຢູ່ຫັ້ນນະເນາະ? ໝາກພ້າວກະຄືຊິຫຼາຍເນາະ ຕົ້ນພ້າວຫຼາຍແຮງ ຕົ້ນພ້າວ ພໍ່ແມ່ພີ່ນ້ອງ. ບ່າວບາງເຫັນແລ້ວກະຢາກເອົາມາຝາກ FC ໃຫ້ໄດ້ເຫັນໄດ້ຊົມນຳກັນເນາະ. FC ບ່າວບາງຮັບຊົມຈາກໃສແດ່ເນາະນີ້ເນາະ ກະບອກບ່າວບາງແດ່ FC ທຸກຄົນນະ. ອາກາດໜາວແຮງ ພໍ່ແມ່ພີ່ນ້ອງຮັກສາສຸຂະພາບແດ່ເດີເນາະ. ມາທັກທາຍໂອ້ລົມກັນນະ. ໃຜເຄີຍໄປແດ່ ພໍ່ແມ່ພີ່ນ້ອງ ໃຜເຄີຍໄປແດ່ກະຄອມເມັນມາໄດ້ເນາະ ຫຼືວ່າທ່ານໃດທີ່ເຄີຍໄປທ່ຽວເນາະ ໄປທ່ຽວ ຫຼືວ່າໄປພາຄອບຄົວໄປຫຼິ້ນໄປທ່ຽວບ່ອນນັ້ນນະ ກະບອກບ່າວບາງແດ່ເນາະ ຄອມເມັນມາບອກໄດ້ນະ FC ທຸກຄົນ ເພາະວ່າມັນສວຍງາມແຮງບ່ອນນີ້ນະເນາະ. ບໍ່ວ່າຈະເປັນແຫຼ່ງ ໜ້າຈະເປັນແຫຼ່ງທ່ອງທ່ຽວແຫຼ່ງໜຶ່ງຂອງປະເທດໄທແລ້ວເຂົາວ່ານະ. ກະເປັນສິ່ງທີ່ສວຍງາມຫຼາຍ ພໍ່ແມ່ພີ່ນ້ອງ. ກະເປັນກຳລັງໃຈໃຫ້ພີ່ນ້ອງໄທເນາະ ໄດ້ຍິນຂ່າວວ່ານາຍທະຫານເພິ່ນເສຍຊີວິດບໍ ປະມານນີ້ ເພິ່ນສູ້ລົບກັບປະເທດຂະເໝນເນາະ. ອັນນີ້ກະເປັນກຳລັງໃຈໃຫ້ຄຸນພະຄຸ້ມຄອງນາຍທະຫານທຸກຄົນທີ່ອອກໄປສູ້ລົບນະ ອອກໄປປ້ອງກັນຊາດນະ ພໍ່ແມ່ພີ່ນ້ອງ. ບ່າວບາງກະສົ່ງກຳລັງໃຈໃຫ້ເດີເນາະ ໃຫ້ FC ທຸກຄົນ ສົ່ງກຳລັງໃຈໃຫ້ນາຍທະຫານທຸກຄົນ FC ທຸກຄົນເນາະ. ເອົາ ຫຼັງຈາກທີ່ FC ໄດ້ເຫັນໄດ້ຊົມວິດີໂອແລ້ວກະເປັນແນວໃດແດ່ເນາະ? ດີໃຈຢູ່ບໍ່ໄດ້ເຫັນນະເນາະ? ໂອ້ຍ ຄັກຫຼາຍ ພໍ່ແມ່ພີ່ນ້ອງເນາະ ຄັກຫຼາຍ ແລ້ວກະສະອາດງາມຕາຫຼາຍເນາະ. ແຕ່ວ່າເຮົາບໍ່ເຫັນໃນມຸມທີ່ວ່າຢູ່ຂ້າງລ່າງເນາະ ໄດ້ເຫັນມຸມສູງນີ້ກະຖືວ່າເຫັນໝົດເລີຍນະ FC ທຸກຄົນ ເຫັນໝົດເລີຍ ເພິ່ນຖ່າຍໃຫ້ເບິ່ງເນາະ. ໂອ້ຍ ຄັກຫຼາຍ ບ່າວບາງກະເຫັນແລ້ວກະຢາກເອົາມາຕ້ອນ FC ຢາກເອົາມາຝາກ FC ເນາະ ຢາກເອົາມາຝາກທ່ານຜູ້ຊົມ ໃຫ້ໄດ້ເຫັນໄດ້ຊົມນຳກັນເນາະ ຄວາມສວຍງາມຂອງປະເທດໄທນະ. ບາງຄົນບໍ່ເຄີຍໄປປະເທດໄທແຫຼະ ບໍ່ເຫັນຄວາມສວຍງາມເນາະ ບໍ່ເຫັນບ່ອນແຫຼ່ງທ່ອງທ່ຽວນະ. ຖ້າໄດ້ເຫັນແລ້ວກະບອກເລີຍວ່າຕິດໃຈເນາະ ມາເຫັນແລ້ວກະຢາກໄປອີກເນາະ. ນັ້ນຄືບ່ອນທີ່ສວຍງາມ FC ທຸກຄົນເນາະ. ຫຼືວ່າໃຜມີຄວາມຄິດເຫັນຕ່າງບໍ່ ກະຄອມເມັນມາໄດ້ເນາະ ຕົວນີ້ກະໄດ້. ສະເພາະບ່າວບາງນະ ມາແລ້ວກະຢາກກັບໄປອີກ ຢາກກັບໄປທ່ຽວ ຢາກກັບໄປເຫັນນະ. ແຕ່ວ່າບ່ອນນີ້ນີ້ ບ່າວບາງກະບໍ່ຮູ້ຈັກເນາະວ່າຢູ່ຈັງຫວັດໃດນະ. ສວຍງາມຫຼາຍ FC ທຸກຄົນ. ຖ້າໃຜມີເວລາກະແວະໄປໄດ້ເນາະ ແວະໄປທ່ຽວໄປຊົມນະ ພໍ່ແມ່ພີ່ນ້ອງເນາະ. ແວະໄປທ່ຽວໄປຊົມເບິ່ງເນາະ ກະສວຍງາມຫຼາຍ FC ທຸກຄົນ. ໂຕເຫັນແລ້ວກະຮູ້ສຶກແບບວ່າຢາກໄປທ່ຽວເນາະ. ໃນມຸມທີ່ວ່າຢາກໄປທ່ຽວເລີຍ ພໍ່ແມ່ພີ່ນ້ອງ. ເປັນບ່ອນທ່ອງທ່ຽວທີ່ວ່າຄົນກະໜ້າຈະຫຼາຍເນາະ ເບິ່ງຈາກລົດທີ່ເພິ່ນຈອດໄວ້ຫັ້ນນະ FC ທຸກຄົນ ຫຼາຍແຮງເນາະ ເປັນແຖວຍາວຢຽດມາເລີຍນະ ເປັນລະບຽບຮຽບຮ້ອຍດີເນາະ. ກະຫຼາຍໝ່ອງຫຼາຍບ່ອນ FC ກໍໜ້າຈະເຄີຍໄປທ່ຽວເນາະ ບ່າວບາງກໍຈະຫາເອົາແຕ່ບ່ອນແຫຼ່ງທ່ອງທ່ຽວ ຫຼືວ່າບ່ອນທີ່ທ່ອງທ່ຽວເນາະ ມາໃຫ້ FC ໄດ້ເຫັນໄດ້ຊົມນຳກັນ ຄວາມສວຍງາມຂອງປະເທດໄທນະ. ບາງຄົນເພິ່ນກໍອາດຈະບໍ່ໄດ້ໄປເນາະ ບໍ່ໄດ້ໄປກໍເຫັນໃນຢູທູບ ເຫັນໃນນີ້ແຫຼະເນາະ. ຖ້າວ່າຢູ່ປະເທດລາວນີ້ກະ ແຫຼ່ງທ່ອງທ່ຽວນີ້ກະໜ້າຈະຢູ່ແຖວແຂວງຄຳມ່ວນ ກະໜ້າຈະມີເນາະ ແຂວງຄຳມ່ວນ ແລ້ວກະທາງໃຕ້ເນາະ ປາກເຊພີ້ແຫຼະເນາະ ປາກເຊ ປາກຊ່ອງແດນໜາວ ເປັນ ໜ້າຈະປະມານນີ້ ບ່ອນຕາດອີ່ຫຍັງສັກຢ່າງນີ້ແຫຼະເນາະ. ຖ້າຂຶ້ນໄປທາງເໜືອກໍໜ້າຈະເປັນອີ່ຫຍັງກໍເຂົາວ່າ ຫຼວງພະບາງບໍ ປະມານນີ້ເນາະ ຫຼວງພະບາງພຸ້ນແຫຼະ. ແຕ່ວ່າບ່າວບາງຫັ້ນ ປະເທດລາວນີ້ກໍຍັງໄປບໍ່ທົ່ວດອກເນາະ ບໍ່ມີເງິນໄປດອກ FC ທຸກຄົນເນາະ. ໄດ້ເຫັນແຕ່ນຳອັນນີ້ນີ້ແຫຼະເນາະ ໄດ້ເຫັນແຕ່ນຳໂທລະສັບນີ້ແຫຼະ ມືຖືນີ້ແຫຼະ FC ທຸກຄົນເນາະ. ໂອ້ຍ ເປັນຫວັດເປັນໄອແລ້ວ ຂໍໂທດ ຂໍອະນຸຍາດຫຼາຍໆນະ FC ທຸກຄົນ. ເປັນຫວັດ FC ທຸກຄົນ ອາກາດມັນປ່ຽນເນາະ. ມື້ນີ້ນີ້ແຫຼະນີ້ ມື້ນີ້ພັດໜາວນີ້ ມື້ວານນີ້ກໍຮ້ອນ ປ່ຽນໄປປ່ຽນມາຢູ່ເນາະ. ແລ້ວກະມຸມດອກໄຟແສງສະຫວ່າງກໍບໍ່ທົ່ວເຖິງເນາະ ກໍຊິເຮັດໃຫ້ມີເງົາແດ່ເນາະ. ມີແສງແລ້ວກໍມີເງົາເນາະ. ບ່າວບາງກໍບໍ່ໄດ້ຄ່ອຍອອກຖ່າຍຄລິບເດີ FC ທຸກຄົນເດີ ເພາະວ່າຊ່ວງນີ້ກໍບ່າວບາງກໍບໍ່ມີໃຜຢູ່ນຳແມ່ແດ່ເນາະ ກໍຢູ່ນຳແມ່ ເພາະວ່າຖ້າວ່າຊິປະໃຫ້ເພິ່ນຢູ່ຜູ້ດຽວກະຍາກວຽກເກືອເປັດເກືອໄກ່ຢູ່ນະທຸກຄົນ. ຄ່ຳມາແລ້ວກະໄດ້ເນາະ ບ່າວບາງກະເລີຍບໍ່ຄ່ອຍໄດ້ອອກ ກັບລົດລາງອີ່ຫຍັງກະບໍ່ຄ່ອຍມີແດ່ ດຽວນີ້ກະໄດ້ເນາະ ຍາກແດ່ FC ທຸກຄົນເດ້ ການສັນຈອນໄປມານີ້ກະໄດ້ເນາະ. ຫຼັງຈາກທີ່ແລ້ວປັ່ນເຂົ້າປັ່ນນ້ຳກະ FC ບາງຄົນອາດຈະສົງໄສວ່າ ອ້າວ ບ່າວບາງເປັນຫຍັງຄືວ່າງຽບແທ້ ບໍ່ເຫັນຖ່າຍຄລິບ ບໍ່ເຫັນລົງຄລິບເນາະ. ໄດ້ເງິນຫຼາຍແລ້ວບໍ່ເນາະ? ອັນນີ້ກໍຄືຍັງບໍ່ທັນໄດ້ FC ທຸກຄົນເດ້ເນາະ. ກໍຫັ້ນແຫຼະ ມັນກໍເມື່ອຍແດ່ທຸກຄົນເດ້ເນາະ ເມື່ອຍກັບການທີ່ວ່າມັນບໍ່ໄດ້ເງິນບໍ່ໄດ້ຄຳຫັ້ນແຫຼະ ກໍເລີຍຢາກຖອຍແດ່ ຢາກຖອຍແດ່ ຢາກເຮັດແດ່ເນາະ. ບ່າວບາງກະກ້ຳເກິ່ງຢູ່ເນາະ ເວົ້າເລື່ອງນີ້ກໍໄດ້ ໄປຫາເອົາແຕ່ບ່ອນແຫຼ່ງທ່ອງທ່ຽວນີ້ມາໃຫ້ FC ໄດ້ເຫັນໄດ້ຊົມນຳກັນເນາະ ແຫຼ່ງທ່ອງທ່ຽວຂອງປະເທດໄທ ພໍ່ແມ່ພີ່ນ້ອງນະ. ບໍ່ຮູ້ຈັກວ່າຢູ່ເໜືອຫຼືຢູ່ໃຕ້ແຫຼະ ກໍຈະມີມາເລື້ອຍໆເນາະ ຈະຫາມາໃຫ້ FC ໄດ້ຄອມເມັນນຳກັນ ໄດ້ບອກບ່າວບາງເນາະວ່າຢູ່ຈັງຫວັດໃດເນາະ ແຂວງ ຢູ່ຈັງຫວັດໃດ ອຳເພີໃດຫັ້ນນະ ເພາະວ່າບ່າວບາງກະບໍ່ໄດ້ໄປເຫັນດ້ວຍຕົວເອງເນາະ ເຫັນຈາກວິດີໂອຄືກັນ FC ທຸກຄົນເນາະ. ອັນນີ້ກະໄດ້ເຫັນແລ້ວກະດີມົກດີໃຈເນາະ ພີ່ນ້ອງເນາະ. ຄ່ຳມື້ແລງນີ້ກະນອນຫຼັບຝັນດີແລ້ວ ທາງນີ້ກະໄດ້ ເໝາະກັບອາກາດໜາວເຢັນ FC ທຸກຄົນ. ອາກາດໜາວເຢັນ ບາງຄົນກະ ໂອ້ຍ ນອນຄັກຂະໜາດແລ້ວວ່າ ແຕ່ວ່າຄືຢູ່ທາງພາກໃຕ້ເນາະ ບ່າວບາງຈະເວົ້າສູ່ຟັງ ຢູ່ທາງພາກໃຕ້ນີ້ ຄ່ຳມາແບບນີ້ນີ້ ເຂົາຈະນັ່ງແບບອ້ອມກອງໄຟເລີຍເດ້ ກະພຸ້ນແຫຼະເດິກ 10 ໂມງ 9 ໂມງ 10 ໂມງ ເຂົາກໍຈະພາກັນເຂົ້ານອນເນາະ ແບບຄືແຕ່ເກົ່າເລີຍ FC ທຸກຄົນ ນັ່ງຜິງໄຟເນາະ ພາກັນນັ່ງຜິງໄຟຢູ່ແຫຼະ ເພາະວ່າມັນອາກາດເຢັນແຮງເນາະ ຢູ່ໃຕ້ ມັນບໍ່ມີລົມ ແຕ່ວ່າອາກາດເຢັນເນາະ. ຄືບ້ານເຮົານີ້ອາກາດເຢັນ ລົມພ້ອມເນາະ ກໍຄືບ່ອນບ່າວບາງຢູ່ ບ້ານທຳຜາເນາະ FC ທຸກຄົນ. ບ້ານທຳຜານີ້ກໍຄືລົມເນາະ ມີລົມແລ້ວນີ້ ລົມວອຍໆມາແລ້ວ ເຢັນແລ້ວສ່ຳນີ້ຫາເນາະ. ສ່ຳບ່າວບາງນັ່ງຢູ່ນີ້ ເດິກມາແລ້ວກະອາກາດເລີ່ມເຢັນມາແລ້ວ ເຢັນຊອຍໆມາແລ້ວ ພໍ່ແມ່ພີ່ນ້ອງ. ກະໄຄຢູ່ ມີເສື້ອ ມີອັນນີ້ນຸ່ງຢູ່ນີ້ເນາະ ມີເສື້ອກັນໜາວນຸ່ງຢູ່ ແຕ່ວ່າຍັງບໍ່ທັນໄດ້ນຸ່ງດອກ ໃກ້ຊິນອນພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເຮັດໃຫ້ຮ່າງກາຍອົບອຸ່ນເດີ FC ທຸກຄົນເນາະ ເປັນຫ່ວງເປັນໃຍເໝິດທຸກຄົນແຫຼະ. ທີ່ວ່າຮັບຊົມເບິ່ງເນາະ ກໍຢ່າລືມຄອມເມັນນະ ເອັຟຊີທຸກຄົນ ຄອມເມັນບອກບ່າວບາງເນາະວ່າຢູ່ຈັງຫວັດໃດນະ ຮັບຊົມຢູ່ຈັງຫວັດໃດແດ່ ກະຄືເຫັນໃນວິດີໂອຂ້າງຕົ້ນທີ່ບ່າວບາງຂຶ້ນໃຫ້ເບິ່ງຫັ້ນແຫຼະເນາະ ເອັຟຊີຮູ້ຈັກບໍ່ວ່າຢູ່ຈັງຫວັດໃດ ກໍຄອມເມັນມາໄດ້ເນາະ. ເປັນແຫຼ່ງທ່ອງທ່ຽວທີ່ວ່າໜ້າໄປທ່ຽວເນາະ ໜ້າໄປທ່ຽວ ແລ້ວກະສະອາດງາມຕາຫຼາຍ ເອັຟຊີທຸກຄົນເນາະ. ເອົາ ໃຜທີ່ເປັນເອັຟຊີບ່າວບາງ ຢາກໄປທ່ຽວໄປຊົມ ໄປຜ່ອນຄາຍ ໄປພັກຜ່ອນ ກໍໄປໄດ້ເດີ ເອັຟຊີທຸກຄົນເນາະ. ໄປພັກຜ່ອນຢ່ອນກາຍເນາະ ໄປພັກຜ່ອນ ພາຄອບຄົວໄປທ່ຽວໄປຫຼິ້ນນະ. ເອົາ ວິດີໂອໜ້າຈຶ່ງມາພໍ້ກັນໃໝ່ ເອັຟຊີທຸກຄົນທຸກທ່ານ ບ່າວບາງຈະຫາວິດີໂອມາໃຫ້ເອັຟຊີໄດ້ຄອມເມັນກັນເນາະ ໄດ້ຮູ້ຈັກ ໄດ້ບອກບ່າວບາງນະ. ຄລິບນີ້ກະອຳລາພາຈາກໄປແລ້ວ ນອນຫຼັບຝັນດີທຸກຄົນທຸກທ່ານ ສະຫວັດດີຄັບ.